ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ບອກໄດ້ຄຳດຽວເລີຍວ່າ ອາເມລິກາພາຍໃຕ້ການນຳຂອງທຣຳນັ້ນ ໄດ້ສ້າງຄວາມປັ່ນປ່ວນໄປທົ່ວໂລກ, ຫາກໍ່ຜິດ ແລະ ກໍ່ສົງຄາມກັບປະເທດນັ້ນປະເທດນີ້ໄປທົ່ວ, ບໍ່ເວັ້ນແມ້ແຕ່ປະເທດພັນທະມິດຂອງຕົນເອງ. ເຊິ່ງລ່າສຸດ ທຣຳກໍໄດ້ອອກມາປະກາດຜ່ານສື່ໂຊຊຽວມີເດຍຂອງຕົນ ໃນລັກສະນະດູຖູກ, ໝິ່ນປະໝາດ ແລະ ຂົ່ມຂູ່ ບໍ່ວ່າຈະເປັນປະເທດແຄນາດາ ແລະ ປະເທດສະມາຊິກນາໂຕທັງຫຼາຍ, ໂດຍສະເພາະປະເທດສະມາຊິກທີ່ຢູ່ໃນສະຫະພາບຢູໂຣບເປັນຕົ້ນ. ໂດຍການາດານັ້ນ, ທຣຳໄດ້ເວົ້າໃນລັກສະນະດູຖູກດູແຄນນາຍົກລັດຖະມົນຕີຂອງແຄນາດາວ່າ ເປັນຜູ້ວ່າການລັດທີ 51 ຂອງອາເມລິກາແບບບໍ່ອາຍປາກ ແລະ ຫຍາມກຽດສັກສີຂອງນາຍົກລັດຖະມົນຕີການາດາເປັນຢ່າງຍິ່ງ. ພ້ອມກັນນັ້ນ, ສະຫະລັດອາເມລິກາກໍຍັງໄດ້ຂົ່ມຂູ່ໄປຍັງປະເທດແຄນາດາວ່າ ອາເມລິກາຈະຂຶ້ນພາສີສິນຄ້ານຳເຂົ້າຈາກປະເທດແຄນາດາສູງເຖິງ 100% ຖ້າຫາກວ່າການາດານັ້ນຫັນໜ້າໄປເຮັດຂໍ້ຕົກລົງການຄ້າກັບປະເທດຈີນ ແລະ ກໍຍັງໄດ້ກ່າວເຕືອນໄປຍັງແຄນາດາຕື່ມອີກວ່າ ຈີນນັ້ນຈະກັດກິນແຄນາດາຈົນເຫຼືອແຕ່ກະດູກ. ເຊິ່ງການອອກມາສະແດງຄວາມຄິດເຫັນຂອງທຣຳໃນລັກສະນະແບບນີ້ ເໝືອນກັບວ່າການາດານັ້ນບໍ່ມີຄົນທີ່ມີຄວາມຮູ້ຄວາມສາມາດ ແລະ ບໍ່ຮູ້ຈັກຫຍັງທັງສິ້ນ. ນີ້ຖືເປັນການສະແດງອອກທາງການທູດທີ່ມີລັກສະນະດູຖູກໝິ່ນປະໝາດແຄນາດາເປັນຢ່າງຍິ່ງ, ທ່ານຜູ້ຊົມ. ຂະນະດຽວກັນ, ທຣຳເອງກໍຍັງໄດ້ຫັນມາກັດຊາດສະມາຊິກນາໂຕດ້ວຍກັນ, ໂດຍສະເພາະຊາດສະມາຊິກນາໂຕທີ່ສັງກັດໃນຢູໂຣບນັ້ນເອງ. ໂດຍທຣຳບອກວ່າ ຄວາມໝັ້ນຄົງ ແລະ ຄວາມປອດໄພຂອງສະຫະລັດອາເມລິການັ້ນ ບໍ່ຈຳເປັນຕ້ອງເພິ່ງພາອົງການປ້ອງກັນອັດແລນຕິກເໜືອ ຫຼືວ່ານາໂຕກໍໄດ້. ເພາະທີ່ຜ່ານມານັ້ນ ມີແຕ່ສະຫະລັດອາເມລິກາເປັນຫົວຫອກໃນການປົກປ້ອງປະເທດສະມາຊິກນາໂຕ. ດ້ານໜຶ່ງ, ທຣຳເອງກໍຍັງໄດ້ກ່າວເຖິງຕອນທີ່ໄປປະຕິບັດການຢູ່ໃນປະເທດອັຟການິສຖານ, ໂດຍທຣຳບອກວ່າ ປະເທດສະມາຊິກເຫຼົ່ານີ້ບໍ່ສາມາດຊ່ວຍຫຍັງອາເມລິກາໄດ້. ທະຫານອາເມລິກາເປັນກອງທັບທີ່ອອກໄປຕໍ່ສູ້ຢູ່ໃນແນວໜ້າ, ສ່ວນວ່າກອງທັບຂອງຊາດສະມາຊິກນາໂຕອື່ນໆນັ້ນ ແມ່ນຢູ່ແນວຫຼັງ ຫຼື ເຂດທີ່ມີຄວາມປອດໄພແລ້ວ. ການກ່າວອ້າງໃນລັກສະນະດູຖູກຂອງທຣຳທີ່ມີຕໍ່ຊາດສະມາຊິກນາໂຕ, ໂດຍສະເພາະຊາດສະມາຊິກນາໂຕໃນຢູໂຣບນັ້ນ ໄດ້ສ້າງຄວາມບໍ່ພໍໃຈ ແລະ ສ້າງຄວາມຂຸ້ນເຄືອງໃຈໃຫ້ແກ່ຊາດສະມາຊິກນາໂຕໃນຢູໂຣບເປັນຢ່າງຍິ່ງ, ໂດຍສະເພາະຝຣັ່ງ, ອັງກິດ ແລະ ເຢຍລະມັນເປັນຕົ້ນ. ພວກຜູ້ນຳຊາດສະມາຊິກນາໂຕເຫຼົ່ານີ້ ຕ່າງກໍໄດ້ພາກັນລຽງໜ້າອອກມາປະນາມຖ້ອຍຄຳ ຫຼືວ່າຖ້ອຍຖະແຫຼງຂອງທຣຳນັ້ນຢ່າງຮ້ອນເດັດເຜັດມັນ, ທ່ານຜູ້ຊົມ. ພ້ອມກັນນັ້ນ, ຊາດຢູໂຣບເຫຼົ່ານີ້ກໍຍັງໄດ້ຂູ່ກັບຄືນໄປຍັງທຣຳ ປະທານາທິບໍດີຂອງສະຫະລັດອາເມລິກາວ່າ ພວກເຂົາອາດຍຶດເອົາຖານທັບອາເມລິກາໃນຢູໂຣບ ຫຼື ອາດເນລະເທດກອງທັບຂອງອາເມລິກາເຫຼົ່ານີ້ກັບຄືນປະເທດໝົດກໍເປັນໄປໄດ້. ແລະ ຖ້າຫາກວ່າຂາດຊາດພັນທະມິດໃນຢູໂຣບແລ້ວ, ອາເມລິການັ້ນຈະຮູ້ສຶກແນວໃດ? ອັນນັ້ນຄືຄວາມປັ່ນປ່ວນຂອງໂລກທີ່ເກີດຂຶ້ນຈາກການກະທຳຂອງທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນເອງ, ທ່ານຜູ້ຊົມ. ໂດຍສະເພາະການກະທຳຂອງທຣຳນັ້ນ ຈະສັງເກດເຫັນໄດ້ວ່າ ທຣຳນັ້ນກັດແບບບໍ່ເລືອກໜ້າ, ບໍ່ວ່າຈະເປັນພັນທະມິດ ຫຼື ສັດຕູຍຸດທະສາດຂອງຕົນເອງ, ທຣຳກັດໝົດ, ທ່ານຜູ້ຊົມ. ແລະ ທຣຳເອງກໍກ່າວຢູ່ສະເໝີວ່າ ອາເມລິການັ້ນຕ້ອງມາກ່ອນ. ເພາະສະນັ້ນຈະເຫັນໄດ້ວ່າການກະທຳຂອງສະຫະລັດອາເມລິກາໃນເວລານີ້ນັ້ນ ແມ່ນເຫີນຫ່າງ ຫຼືວ່າແຍກອອກຈາກຊາດພັນທະມິດຂອງຕົນເອງຢ່າງຊັດເຈນ, ທ່ານຜູ້ຊົມ. ສະບາຍດີ.